ທຳໜ້າທີ່ເປັນສາຄອນໃນນິທານທ້ອງເລື່ອງ ວິນຍານອາຄາດ ຈາກຈິງໆ ທີມງານລູກຫຼານມອບໃຫ້ເຊີນມ່ວນ ໆ. 10 ນິ້ວກາບທັກທາຍສະຫວັດດີມິດ ຂອງແຂກແຟນໝໍລຳກັນແລະກັນ ພີ່ນ້ອງບ້ານເຮົາເນາະ. ຟັງໝໍລຳຮອບແຈ້ງພີ່ນ້ອງ. ໂອ້ ຄົນດີ ຮູ້ໄໝ ໃຜຈະມາ ຮັກນ້ອງຢ່າ ດັ່ງຊີວິດມາຜິດຫວັງ ເຈົ້າໄປຊອກເສດຖີຄົນມີຕັງ ລືມຄວາມຫຼັງສອງເຮົາເຄີຍເວົ້າກັນ ເຂົາກັບນ້ອງເໝືອນກິ່ງທອງທັບໃບອົງ ເຮົາຂ້າງຄົງຈະຂຶ້ນບອກທຸກຢ່າງ ຈຳຫຼີກທາງໃຫ້ເຂົາໄດ້ສຸກກັນ ນີ້ເປັນວັນວິວາຂ້າພີ່ເອີຍ ລະມັນຢູ່ເສີຍບໍ່ໄດ້ ຄືມີໄຟມາໄໝ້ພີ່ ລະເຮັດຈັ່ງໃດນໍມື້ນີ້ຊິໜີຫາໄປຢູ່ໃສ ໂອ້ຍ ນ້ອງສາວເອີຍ. ເອົາມາຟ້ອນກັບແຈງແມ່ນເຈົ້າພາບຢູ່ໃສເດີ ເອົາຟັງເວີຊັນແອບໆໜ້ອຍໜຶ່ງກໍແລ້ວກັນເດີ. ກັ້ນນ້ຳຕາໄປຟັງ ຜູ້ຮັກຫຼັງເໝືອນຕາຍທັງເປັນ ເທີເຂົ້າສູ່ວິວາ ກ່ອນເຄີຍພົບໜ້າທັງເຊົ້າແລະເຢັນ ບັດນີ້ໄມ່ມີໃຫ້ເຫັນ ເທີເລືອກເວັ້ນແຕ່ຄົນມີເງິນ ທີ່ເດີນພົບນ້ຳຕາໄຫຼ ໝົດຫົນທາງນ້ອງນາງເຈົ້າເມີນ ໃຫ້ພີ່ໄດ້ພຽງນ້ຳຕາ ໄມ່ສັ່ງລາແມ້ການມາເຈີ ເຫັນພີ່ເປັນຄົນຕ່ຳເກີນ ໄມ່ມີເງິນນ້ອງເມີນທຳໄມ ໃຈຂອງອ້າຍ ຂອງອ້າຍພັງທະລາຍເບິດທາງ ຄືຈະເພິ່ງສີຟ້າ ນ້ອຍເຈົ້າສ້າງທຳ ປຽບດັ່ງນ້ຳ ແຕ່ບໍ່ຄືນກັບ ບໍ່ມີທາງຫວນມາ ດັ່ງຄືເກົ່າກີ້ ສຸຂີນ້ອງ ເຂົ້າສະໜອງງານແຕ່ງ ອ້າຍບໍ່ແຮງອ່ອນລ້າ ເປັນບ້າຫົວດວງ ສຽງຈົນໆ ເຂົາຮ້ອງເອີ້ນຂວັນ ແທບເປັນລົມທັງຄວັນ ປຽບດັ່ງຟ້າລົມໃຈອ້າຍເອີຍ ຈົນຈອດເອົາລັດເອົານ້ຳກະມີເນາະ. ເຈົ້າ ເບິດແລ້ວ 10 ນິ້ວ ເຂົາກໍກາບ ເຂົາກໍປິດ ເຂົາແຄ່ແຟນໝໍລຳເນາະ ທີ່ລອຈຳນິທານໃນຂະນະນີ້ ຟັງສຽງຜູ້ໄທນຳເພິ່ນເດີແມ່ເດີ ຜິດພາດປະການໃດ ກະກາບຂໍໂທດຂໍອະໄພເນາະແມ່ເນາະ. ຂອບໃຈເປັນເຈົ້າພາບ ເປັນທີ່ເອີ້ນໃສ່ເອີ້ນຫາທີມງານລູກຫຼານ ເພິ່ນສົມໃສ່ກັນແລະກັນເນາະ. ຢ່າລືມເຈົ້າພາບພີ່ນ້ອງ ມີບຸນມີງານເນາະ ກໍຢ່າລືມຈັບຈອງເຂົ້າມາທາງຫົວໜ້າເພິ່ນໄດ້ເນາະພີ່ນ້ອງເນາະ. ມາແບບນີ້ ເອົາມາແບບເວທີນ້ອຍໆ ພີ່ນ້ອງເນາະ ແຕ່ວ່າເອົາມາດ້ວຍຄວາມເຕັມໃຈ ມາດ້ວຍຄວາມຮັກແພງ. ເອົາຟັງຜູ້ໄຂ້ລຳບັດນີ້ພີ່ນ້ອງ. ໂອ້ຍ ໂອ້ ໂອ້ ລະແຟນເອີຍແຟນ ໂອ້ຍ ເພິ່ນວ່າແຟນເນາະຂອງຂ້າ ຄືຊະຕາ ດອກພັນແຕງ ອັນນີ້ນາງເອີຍ ນາງເອີຍ ເສຍແຮງຮັກ ເສຍແຮງແພງ ໂອ້ຍ ແຕ່ບໍ່ໄດ້ເຄີຍຢູ່ສອນ ໂອ້ ໂອ້ ໂອ້ຍ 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 ນອນສອນ ແມ່ນຫ່ວງກັນ ສາຍແດນເຮົາ ເປັນເປັນຫຍັງ ໂອ້ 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 ໂອ້ຍ ໂອ້ ໂອ້ຍ ໂອ້ ໂອ້ຍ ນາ ສຽງກໍບໍ່ໄປຕາມຄວາມຄິດ ບໍ່ສະເຫຍີດ ກິນດີກາງຄາເດີແມ່ເດີ ບໍ່ສາວຟັງຜູ້ຂ້າກະຊາພໍ່ຜູ້ລຳມ່ວນເນາະ ຟັງຜູ້ໄຂ້ໆໄປກ່ອນ ລຳໄປນຳ ຊິສັ່ນໄປນຳ ໃຄແນ່ຢູ່ ແຕ່ວ່າມາກັບທ່ານໝໍ ເພິ່ນເອົາຢາໃຫ້ກິນຊຸດໜຶ່ງ ໃຫ້ຫາຍດີໄປໜ້ອຍໜຶ່ງພີ່ນ້ອງ. ບັດນີ້ວ່າ ໂອ້ ນ້ອງຜູ້ຟັງເອີຍ ລະສິບນິ້ວຍົກໃສ່ເກົ້າ ສິບນິ້ວຍົກໃສ່ເກົ້າ ແລ້ວຊິເລົ່າ ນອກຈາກໄທນີ້ແລ້ວ ລະຜູ້ຟັງເອີຍ ຫຼານບໍ່ຫຼົງລືມໄຫຼ ຫຼົງລືມໄຫຼ ພວກໝູ່ແຟນເຄີຍເສຍກ່ອນ ລະຄອຍສົ່ງເສີມ ນ້ອງໄວ້ກຳລັງໃຈ ບໍ່ຖິ້ມປ່ອຍໃຫ້ຄືພອຍ ຂ້າຫຼານສານໄວ້ຕໍ່ຂະນວນ ພີ່ນ້ອງເອີຍ ແນວໃດຍືນຍົງຄົງຢູ່ລ້ວນທຸກພາກສ່ວນ ມາອຸດໜູນ ຫຼານບໍ່ລືມນໍບຸນຄຸນ ຂໍຍົກສູງນໍສະເໝີຟ້າ ສັດທາເອີຍ ຫຼານຄຳພົນ ນ້ອງຄຸນຫຼາ ຍັງຈົດຈຳທຸກສິ່ງຢ່າງ ລະຂອບໃຈແຟນ ທາງງານທີ່ເສຍນ້ອຍບໍ່ຫ່າງ ລະ ລະອີກອັນໜຶ່ງ ບຸນຄຸນໃຫຍ່ທໍ່ຟ້າ ນໍທໍ່ຟ້າ ຄຸນຄ່າ ນໍສູງສັກນີ້ແຫຼະ ລະຜູ້ຟັງເອີຍ ໂອ້ຍ ລະຜູ້ຟັງເອີຍ ມີພີ່ນ້ອງຍັງພ້ອມຮັກ ໃຫ້ຊ່ອຍເສຍນ້ອງທັນໄວ ຜິດອັນໃດຂໍພາດພັ້ງ ອະໄພນຳພໍ່ແລແມ່ ອັນນີ້ຍາຍ ຍັງສັງຂານຄົນນຳມືແກ່ ມີແຕ່ອຽງ ມີແຕ່ຄອຍ ໂອ້ ໂອ້ ໂອ້ຍ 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 ຖອຍເລື້ອຍ ຢູ່ບໍ່ເຊົາ ຂ້າວໂອພອນພອນ ໂອ້ຍນໍ ເວລາໂອ້ ສິບນິ້ວຍົກແສງເກົ້າ ລ້ານຊິເລົ່າຄຳເທສາ ຂໍຖວາຍວັນທາພໍ່ສັດທາແມ່ສັດທາຜູ້ໄປຈາກ ຜູ້ຟັງການສະແດງໃນຄືນນີ້ ດີບໍ່ດີອະໄພແດ່ ບ່ອນໃດເປັນໄຫ້ຊ່ອຍແກ້ ບ່ອນໃດແຍ່ປວດຊ່ອຍເສຍ. ນາມຂອງທ້າວ ມີນາມແຕ່ວ່າທ້າວສາຄອນ ພີ່ນ້ອງ ມີນ້ອງຄົນໜຶ່ງກໍຄືທ້າວສົມພອນ ອາໄສຢູ່ກັບພໍ່ກັບແມ່ ພີ່ນ້ອງ ຄອບຄົວຂອງຜູ້ຂ້າກໍເປັນຄອບຄົວມັ່ງມີທີ່ໄດ້ ພີ່ນ້ອງ ແຕ່ລະມື້ແຕ່ລະວັນຜູ້ຂ້ານັ້ນນະ ເຄີຍໄປປຸກເອົາແຕ່ນ້ອງໄປຫາພໍ່ກັບແມ່ ເບິ່ງຕາເວັນພົ້ນຂອບຟ້າ ບົວລະພາພົ້ນກະຈ່າງ ທ້າວຈະເດີນຕາມທາງໄປຫາດອກແມ່ເຈົ້າ ຊິຄອຍທ້າວຢູ່ດົງ. ມື້ນີ້ສາຄອນເອງ ຄິດວ່າຊິໄປຊວນເອົານ້ອງສົມພອນນີ້ນະ ຂຶ້ນໄປຫາພໍ່ກັບແມ່ສາກ່ອນນະ. ໂອ້ຍ ຄືບໍ່ເຂົ້າທີ່ ລົດໄດ້ບໍ່ໜ້ອຍໜຶ່ງອາຈານ? ສົງໄສບໍ່ໄດ້ໃຫ້ຕິບອາຈານບໍ່? ໃຫ້ຕິບມືຄີບອດຂ້ອຍແດ່ເດີ. ສະຫວັດດີພີ່ນ້ອງຮັບຊົມທາງໄລຟ໌ສົດເດີ ຫຼືວ່າຊ່ອງຢູທູບບໍ່ເນາະ. ລານາງເອີຍ ລາສາວຜູ້ຟັງເນາະລຳອາຍ ໃນຫົວໃຈວ່າງແດ່ບໍ່ຄຳເອີຍ ຮູບບໍ່ຫຼໍ່ພໍສັກອາຍ ຂໍຈອງໄວ້ໄດ້ບໍ່ນາງ ລະນ້ອງສາວ ລະຄັນແມ່ນໃຊ່ເຈົ້າວ່າງ ອ້າຍຢາກນັ່ງຄະນຽງເທີ ຫຼົງລະເມີແຕ່ນຳສາວ ຜູ້ນັ່ງຟັງລຳອາຍ ຜູ້ນັ່ງຟັງນ້ອງອາຍ. ຜິດພາດປະການໃດ ກາບຂໍອະໄພພີ່ນ້ອງ. ຄືວ່າສາວຫັ້ນໃຈຍາວ ເອົາໃຈສັ້ນແຕ່ນ້ອງບໍ່ພາກະໄດ້. ເຈົ້າພາບຢູ່ໃສ ມາເດີ ມາເດີ. ສາວຄົນງາມເຈົ້າມາຟັງລຳກັບໃຜນໍ ມີໃຜນໍຄົນທີ່ມາເປັນຄູ່ ມາກັບແຟນຫຼືວ່າມາກັບໝູ່ ຍັງບໍ່ມີຄູ່ຄືແຟນເຮືອນ ຫາກວ່າຢາກໃຫ້ສົ່ງຊິບຕອບມາ ເປັນພາສາທີ່ແປວ່າ I love you ຄົນນັ່ງຂ້າງເຂົາເປັນແຟນຫຼືໝູ່ ຍັງບໍ່ມີຄູ່ຫຼືວ່າມີຄົນຈອງ ອ້າຍເຝົ້າມອງ ມອງແລ້ວກະມອງ ສົ່ງສາຍຕາມອງ ຈະລົງຮອດກ່ອນລຳ ພໍຢາກໂດດເວທີໄປເວົ້ານຳ ຮັກສາອົງຟັງລຳ ເຮັດວຽກພໍເບີດໂທ ໂພດພາໂລແທ້ລະນໍໃຈ ເຫັນສາວໃດກໍບໍ່ຄືເຫັນເພິ່ນ ອອກໜ້າເວທີ ອ້າຍເປັນກະເຕີງກະເຕີງ ຢາກເວົ້ານຳເພິ່ນເດ້ ຜູ້ສາວຄົນງາມ. ໃຈຊ້ຳ ຜູ້ສາວຝັ່ງຫຼັງມີຊູ້ແລ້ວບໍ່ ມີແຟນແລ້ວບໍ່ ຢ່າຂໍເວົ້າເອີ່ຍຖາມ ຄຳຕ້ອງຫ້າມ ຫຼືວ່າມີສິດຂໍສະໝັກ ເປັນພຽງເຈົ້າ ຮອດຍາມເຊົ້າ ຢຸດບໍ່ອ້າຍຊິມາຫາ ຮອດຍາມນາ ຢຸດບໍ່ອ້າຍຊິແວ່ ໄດ້ບໍ່ສາວ ໃຫ້ສົ່ງຍິ້ມຕອບແດ່ ຄືເຈົ້າບໍ່ແຄເລີຍຜູ້ບ່າວບໍ່ລາວ. ໂອ້ຍ ພີ່ນ້ອງ ແມ່ຄອບຄົວແມ່ຄົວເດີ ຊິແຈ້ງແລ້ວ. ຍອມໃຈຊ້ຳ ຍອມໃຈຊ້ຳ ຜູ້ສາວຝັ່ງຫຼັງບໍ່ວ່າ ຫົວໃຈຊ້ຳ ຜູ້ສາວຝັ່ງຫຼັງຜູ້ບໍ່ວ່າ ມີເງິນເທົ່າໜ້າ ຢ່າລືມມາເດີສູ່ວົງ ພະລະສົງລະພົງໄດ້ສູ່ເບິ່ງແກ້ມ ເບິ່ງເບິ່ງແຟນເຂົ້າສູ່ພີ່ ລານາງເອີຍ ຢາກໂດນເວທີ ໄປຕາມນ້ອງເອີຍ. ຂໍອະນຸຍາດປ້ອນໜ້ອຍໜຶ່ງແລ້ວກັນເດີແມ່ເດີ ປ້ອນຫຼາຍບໍ່ໄດ້ເນາະ. ໂອ້ຍ ຫັນໃຈຍາວ ເຮົາໃຈສັ້ນຢູ່ບໍ່ຂາດກໍໄດ້ ເອົາປ້ອນໜ້ອຍໜຶ່ງເນາະແມ່ເນາະ. ເພິ່ນວ່າໝໍລຳບໍ່ປ້ອນ ກໍປຽບເໝືອນກິນກວນປຸຍຜັກເນາະແມ່ເນາະ. ຕັ້ງແຕ່ຄົນຕາຮັກເປັນກັນກໍຍັງເວົ້າ ເພິ່ນວ່າແນ່ ເອົາໜ້ອຍໜຶ່ງອາຈານ. ບັດນີ້ພີ່ນ້ອງມາເບິ່ງທະໂຍທະຍອນເນາະ ຂອງພະເອກໜຸ່ມໜ້າມົນ ບ່າວຄຳພຸນນ້ອຍ ສຸລິນ ວົງຈັນ ພີ່ນ້ອງ. ອ້າວ ພໍ່ນ້ອງມາແດງມາ. ອ້າວ ບ່າວຄຳພຸນນ້ອຍ ກໍຖືວ່າສິດຕາມຄູເດີພີ່ນ້ອງເດີ ສິດຕາມຄູເນາະ ສິດຕາມຄູ. ຈາກທາງອາຈານໃຫຍ່ສຳລີ ສີສະອາດ ເປັນຜູ້ສິດຜູ້ສອນເນາະ ໃຫ້ທາງນ້ອງຊາຍຫຼ້າຄຳພຸນນ້ອຍ ສຸລິນ ວົງຈັນເນາະ ກະຖືວ່າໃຫ້ໄດ້ເຕີບໂຕເນາະ ໄດ້ໃຫຍ່ມາດ້ວຍການຮ້ອງການລຳ ດ້ວຍສິນການສະແດງພີ່ນ້ອງ. ອ້າວ ມື້ນີ້ມີໂອກາດດີນາທີທອງເນາະ ທາງຂ້າເນາະ ໃຊ້ ໄດ້ເຊື້ອເຊີນເອົາທາງເນາະ ນ້ອຍ ສຸລິນ ວົງຈັນ ມາຝາກຕ້ອນຄວາມມ່ວນຄວາມຊື່ນ ຄວາມຈົບຄວາມງາມ ໃຫ້ທັງພີ່ທັງນ້ອງເຮົາໄດ້ເບິ່ງໄດ້ຊົມນຳກັນ. ເອົາຄັກໆເດີບັກຫຼ້າເດີ ເອົາຄັກໆ ເອົາຄັກໆນະ. ມີແນວໃດເນາະ ມີທ່າໃດແດ່ມື້ນີ້ ໃຫ້ຈົບໃຫ້ຄັດອອກມາ ໃຫ້ພີ່ນ້ອງບ້ານດອນຄອບຄົວເຮົາໄດ້ເບິ່ງໄດ້ຊົມເນາະ ຜົນງານການສະແດງດ້ານໜ້າເວທີຂອງຄຳພຸນນ້ອຍ ສຸລິນ ວົງຈັນ ພີ່ນ້ອງ. ເອົາຄັກໆ ບັກຫຼ້າ ເອົາຄັກໆ. ຢ່າຫຍັບທາງພີ້ຫຼາຍເດີ ປະສິດ. ນີ້ບໍ່ນໍ ເພິ່ນວ່າ 10 ປີລ່ຳ 20 ປີລ່ຳ ຈັ່ງເຫັນອົງພະຍາບັງ ເຂົ້າຂຶ້ນເລົ້າ ຈັ່ງເຫັນເຈົ້າເທື່ອດຽວ ຄຳພຸນເອີຍ. ເປັນຕາຮັກຕາແພງພີ່ນ້ອງ. ສົ່ງລອຍຍິ້ມຫວານໆເດ້ຫຼ້າ ສົ່ງລອຍຍິ້ມຫວານໆ ສົ່ງບໍ່ໄດ້ເດ້ເນາະ ມັນຫັນຫຼັງ. ແມ່ນທ່າຫຍັງນີ້ອ້າຍ? ບໍ່ຮູ້ ທ່າຫົກຫາມເຕົ່າບໍ? ຢ່າລືມອ້າປາກເດີ. ນີ້ພີ່ນ້ອງ ເປັນການສືບທອດເນາະ ເປັນການສືບທອດວັດທະນະທຳລາວເຮົາ ມີມາແຕ່ເກົ່າແຕ່ເດີມ ແຕ່ປູ່ແຕ່ຍ່າ ປູ່ສັງກະສາ ຍ່າສັງກະສີ ພີ່ນ້ອງ ຄືບົດບາດທ່າໂຍທ່າຢອດ ອ່ອນລະຊອນອ່ອນແອນ ແລະກະເສັ້ນທາງຂອງໝໍລຳ ພີ່ນ້ອງ ເປັນວັດທະນະທຳເນາະ. ເອົາເບິດແລ້ວບໍ່ນີ້?